ສະບາຍດີທຸກຄົນເນາະ ສະບາຍດີ FC ປ້າຕອງເນາະ. ມື້ນີ້ກະພາທຸກຄົນເນາະ ມາເບິ່ງມາຊົມ ຖືວ່າບັນຍາກາດເນາະ ການຫຼົກກ້າທຸກຄົນເນາະ ຫຼົກກ້າ ຫຼົກກ້າ ຫຼືວ່າຖອນກ້າເນາະ ຢູ່ທີ່ບ້ານນາດາວທຸກຄົນເນາະ ທີ່ບ້ານນາດາວ ເມືອງວັງວຽງ ປະເທດລາວ. ຖືວ່າກະຊ່ວງນີ້ເນາະ ຖືວ່າການ ການເຮັດນາທຸກຄົນເນາະ ຖືວ່າຢູ່ທີ່ບ້ານນາດາວກະໃກ້ສຳເລັດແລ້ວທຸກຄົນ. ອັນນີ້ກະຈະເປັນ ຖືວ່າເປັນນາເຮືອທີ່ເຂົາເຈົ້າບໍ່ໄດ້ເຮັດເນາະ ປີນີ້ເນາະ ເປັນນາເຮືອບໍລິເວນນີ້ທຸກຄົນ. ແຕ່ວ່າບາງພື້ນທີ່ກະ ເຂົາເຈົ້າກະເຮັດເປັນໂຮງງານໄປແລ້ວທຸກຄົນເນາະ ທາງເບື້ອງນັ້ນເນາະ. ອັນນີ້ກະເປັນນາເຈົ້າທີ່ກຳລັງຫຼົກກ້າຖອນກ້າຢູ່ທຸກຄົນເນາະ. ດຽວນີ້ກະຖືວ່າເພິ່ນລາດມື້ວານນີ້ເນາະ ຄາດລາດເປັນທີ່ຮຽບຮ້ອຍໃນມື້ວານນີ້ເນາະ. ແລ້ວກະຖືວ່າຄືຄລິບທີ່ຕອນຕົ້ນຫັ້ນແຫຼະເນາະ ທີ່ປ້າຕອງອັນເອົາລົງໃຫ້ເບິ່ງ ກະຖືວ່າຍັງໜ້ອຍທຸກຄົນເນາະ ຍັງໜ້ອຍເຈົ້າໜ້ອຍຄົນແຫຼະ ປະມານວ່າ 90 ເປີເຊັນແລ້ວເນາະ ທີ່ວ່າເຂົາເຈົ້າປັກດຳເສັດໄປຫັ້ນນະ ກະຍັງປະມານວ່າ 10 ເປີເຊັນ ຖືວ່າກຳລັງບຸກທຸກຄົນເນາະ. ເອົາ ກະໄປຊົມບັນຍາກາດທຸກຄົນເນາະ ຖືວ່າໃກ້ໆເລີຍທີ່ວ່າເຂົາເຈົ້າອັນ ຫຼົກກ້າທຸກຄົນເນາະ ຫຼົກກ້າ. ໄປເບິ່ງເນາະ ໄປເບິ່ງໄປຊົມບັນຍາກາດມໍ່ໆນຳກັນທຸກຄົນ. ຖືວ່າອັນນີ້ກະເປັນການເນາະ ສາມັກຄີກັນ ເອົາແຮງກັນເນາະທຸກຄົນ. ອັນນີ້ກະຖືວ່າເປັນເຂົ້າກ້າທຸກຄົນ ຫຼັງຈາກທີ່ເນາະ ຫວ່ານມາໄດ້ປະມານວ່າ 1 ເດືອນເນາະ ປະມານວ່ານີ້ ປະມານວ່າ 28 29 ມື້ ຫາ 30 ມື້ທຸກຄົນເນາະ ກະຖືວ່າໄດ້ເຂົ້າກ້າປະມານນີ້. ຖືວ່າເຈົ້ານີ້ເນາະ ກະມີ ຖືວ່າ ຮະ ໂອ້ ຢ້ານເດີຟ້າ ຄັນວ່າບໍ່ເຮັດຊົ່ວບໍ່ຢ້ານ. ໂອ້ຍ ພັດວ່າອີກແລ້ວເນາະ ເທວະດາວ່າຫັ້ນນະ. ລອງເຮັດເຫີນບິນໜ້ອຍໜຶ່ງໃຫ້ເບິ່ງນີ້ດູ ໜ້ອຍດຽວບໍ່ເອົາຫຼາຍ. ບໍ່ຢ້ານ ເຮົາແທ້ບໍ່ໄດ້ອັນເຮັດແນວບໍ່ດີ ບໍ່ຢ້ານ. ຊື້ເປັບຊີ ເບິ່ງແມ່ ເງິນບໍ່ທັນໄດ້ ຊື້ເປັບຊີມາໃຫ້ກິນລະ. 2-3 ປີກະບໍ່ໄດ້ເດ ຄັນໄດ້ຊື້ຂະໜົມຢາຍຊະເລີຍນະ. ຍັງ ອົດເອົາ ຍັງ ຄັນໄດ້ກະແຕ່ວ່າລະ ຊື້ຂະໜົມໄປຢາຍເລີຍ ຊື້ເປັບຊີໄປໃຫ້ພ້ອມ ຖ້າໄດ້ກ່ອນເດີເນາະ. ທຸກຄົນ ກະຖືວ່າເປັນບັນຍາກາດ ດຽວນີ້ກະຟ້າບົດແລ້ວເນາະ. ມື້ເຊົ້ານີ້ກະຖືວ່າອາກາດນີ້ຮ້ອນຫຼາຍທຸກຄົນເນາະ ມີແດດ. ແຕ່ວ່າເຂົ້ານີ້ກະມັນ ຖືວ່າເລີ່ມຈະກາຍເດືອນແລ້ວບໍ່ ຫຼືວ່າຈັ່ງໃດເນາະ ມັນຈະອອກເປັນເພຍແດງໆ ທຸກຄົນ ຖືວ່າເປັນໃບແດງໆເນາະ ແບບນີ້. ຖືວ່າດິນບ່ອນບໍລິເວນນີ້ກະບໍ່ງາມປານໃດຫັ້ນແຫຼະເນາະ. ແຕ່ວ່າກຸ່ມໜຶ່ງກະຫຼົກກ້າໄປເນາະ ກຸ່ມໜຶ່ງກະກຳລັງຄາດໄຖນາໄປທຸກຄົນ. ຖືວ່າເນາະທຸກຄົນ ການປັກດຳເຂົ້າກ້າຫວ່ານກ້າ ກະຖືວ່າທີແລກກະເລີ່ມເຂົ້າສູ່ເດືອນ 6 ເນາະ ຝົນຕົກມາເນາະ ແລ້ວກະຖືວ່າມີການໄຖ ການໄຖ ແລ້ວກະຫຼັງຈາກນັ້ນກະຄາດ ຄາດເນາະ ຄາດແລ້ວກະຫວ່ານຕົກກ້າຄືແບບນີ້ເນາະ. ຖືວ່າຫຼັງຈາກຕົກກ້າກະໄດ້ລໍປະມານວ່າ 1 ເດືອນທຸກຄົນເນາະ ລໍ 1 ເດືອນ 1 ເດືອນກະຈະໄດ້ເຂົ້າກ້າສູງປະມານນີ້ເນາະ ປະມານວ່າເທົ່າໃດ ປະມານວ່າ 25 30 ຫຼືວ່າ 40 ເນາະ ຄວາມຍາວຂອງຕົ້ນກ້າກະປະມານນີ້ເນາະ ກະຖືວ່າປະມານວ່າ ຖ້າວ່າບ່ອນງາມກະຖືວ່າມັນຈະໄປຍາວກວ່ານີ້ເນາະ ໄດ້ຕັດປາຍກ້າ ແຕ່ວ່າອັນນີ້ມັນບໍ່ງາມປານໃດເນາະ ກະໄດ້ປະມານວ່າ 30-40 ເຊັນເນາະ. ຫຼັງຈາກນັ້ນກະມາ ແບບນີ້ແຫຼະທຸກຄົນເນາະ ມາຫຼົກ ມາຫຼົກແລ້ວກໍມາ ຖືວ່າທັບເອົາດິນອອກເນາະ ເພື່ອບໍ່ໃຫ້ມັນໜັກ ເວລາຈະຫາບໄປຢາຍທຸກຄົນ ໄປຢາຍໃສ່ແຕ່ລະທົ່ງແຕ່ລະໄຮ່ນາ. ບາງບ່ອນເນາະ ເຂົາເຈົ້າກະບໍ່ໄດ້ໃສ່ປຸຍ ແຕ່ວ່າບາງບ່ອນກະໄດ້ໃສ່ປຸຍທຸກຄົນ ໃສ່ປຸຍ ຖ້າວ່າບໍ່ໃສ່ປຸຍມັນກະເປັນຕົ້ນແຂງບໍ່ ຫຼືວ່າແນວໃດ. ແຕ່ວ່າການຫຼົກກ້າເນາະ ເຂົາກໍຈະໄລ່ເປັນປຸງເນາະ ອັນນີ້ເຂົາຈະໄລ່ເປັນປຸງ ປະມານວ່າ ກໍໄດ້ 40 ມັດບໍ່ ປຸງໜຶ່ງ ໄດ້ມັນໄດ້ລ້ຽງ ບໍ່ໄດ້ລ້ຽງ ອີເຈນໄດ້ອັນເດີ ປຸງໜຶ່ງມີຈັກອັນ ປຸງໜຶ່ງ 40 ມັດ ປຸງໜຶ່ງຈະ 40 ມັດທຸກຄົນເນາະ ເພິ່ນຮ້ອງປຸງໜຶ່ງ ປຸງວ່າຊັ້ນ. ບໍ່ຮູ້ວ່າຢູ່ທາງບ່ອນອື່ນເພິ່ນຈະຮ້ອງແນວໃດເນາະ ຢູ່ທີ່ວັງວຽງ ຖືວ່າເປັນ 40 ມັດເນາະ ເພິ່ນຈະຮ້ອງວ່າປຸງໜຶ່ງວ່າຊັ້ນ. ແລ້ວເພິ່ນກະກະໄດ້ວ່າປະມານວ່ານານີ້ເນາະ ຖືວ່າປະມານວ່າຈັກໄຮ່ ເພິ່ນກະກະໄປຕາມນັ້ນເນາະ ວ່າຕ້ອງໄດ້ໃສ່ກ້າປະມານວ່າຈັກປຸງທຸກຄົນ. ບິນໃຫ້ເບິ່ງໜ້ອຍໜຶ່ງເດ້ນາ ເອົາຈັກແມັດໜຶ່ງ ເອົາ 50 ເຊັນກໍໄດ້. ເປັນເທວະດາລະເຮັດຝົນ ໝັ່ນເຮັດຝົນຕົກມາໃຫ້ເຂົາແດ່. ວ່າເປັນເທວະດາເຮັດຝົນມາເດ້ໂອເນາະ. ຢ່າວ່າເປັນເທວະດານີ້ເຮັດໃຫ້ຝົນມາເດ້ໂອ. ເປັນບໍ່ຕຽງປີນັ້ນແຫຼະ ເປັນເທວະດາຢູ່ບໍລິເວນນີ້ ມັນບໍ່ສ້າງລະບໍ່ມີຝົນມາ ມັນວ່າ ບໍ່ຕຽງອັນພວກອີ່ຫຼິວຫັ້ນນະ. ໂອ້ຍ ກະບໍ່ພໍໜ້າລະ ບໍ່ພໍວ່າ. ດຽວປະມານ ມີຈັກຄົນແມ່ແປັບນີ້? 20 ປາຍບໍ່ ເຂົາມາຕົບ ໂອ້ຍ ໂອ້ຍ ໝົດນະ ເຂົາກໍບໍ່ຮ້ອນເຊ ເອ ເຈົ້າ. ໂອ້ 20 ປາຍຄົນ ເຂົາກໍມາຕົບບໍ່ຮ້ອນ ລູກໄປກໍມາເອງ. ຢ່າແມ່ ບັກທັບຍັກກໍລຸ້ນ ຢ່າແມ່ ເອົາເລີຍ ຢ່າແມ່. ດັ່ງໃຈ. ເນາະ ກໍຊົມບັນຍາກາດໄປນຳກັນ ວ່າການຫຼົກກ້າ ການມີການເວົ້າລົມກັນໄປທຸກຄົນເນາະ ແຕ່ລະຈຸດແຕ່ລະບ່ອນ. ເຮົາກໍໄປຖ່າຍເຂົາ ແມ່ຖ່າຍກັນ. ໂອ້ ໂຕເປັນນັນພະເອກເຮີ້ຍມື້ນີ້ນະ ເຮັດໄວເດ້ ເບິ່ງໄດ້ແມ່ໂຕກະເອ ເຮັດໄວໆ ປຶດໆໆໆ ໃຫ້ເບິ່ງໄດ້ແມ່. ໄດ້ເງິນນີ້ເອົາມາຢາຍແທ້ໂອ ຍັງບໍ່ທັນໄດ້ເງິນ ຢ່າຟ້າວ ລົງຈົກຖົງ ຈົກຖົງເຕີມເນັດກ່ອນດຽວນີ້ນະ. ດີແຕ່ລົງງ່າຍ ມັນບໍ່ຕິດເນາະ. ມັນດິນແຂງບໍ່ຕິດເຮງ ມັນເປັນບໍ່ແຫ້ງເຮງເນາະ. ໄປໄດ້ເງິນກ່ອນແມ່ ໄປໄດ້ເງິນກໍໄປຢາຍໂລດລະ ເຂົາເຈົ້າບໍ່ຢ້ານວ່າບໍ່ຢາຍ ຄືຜ່ານມາຫັ້ນລະ ເອົາເຄື່ອງໄປຢາຍເຮີຫັ້ນແຫຼະ. ຖ້າໄດ້ເງິນອັນນີ້ເອົາຊື້ຢາຍແທ້ ໄປຖ່າຍພຸ້ນເດີ ຢ່າໄປຖ່າຍອັນ ກຸ່ມໜ່ວຍ 7 ໜ່ວຍ 8 ຫັ້ນ ຢ່າຊື້ຂະໜົມໄປຢາຍຊະຢູ່ຫັ້ນ. ຄືຜ່ານມາຫັ້ນແຫຼະ ໄດ້ເຄື່ອງກໍແມ່ນບຸກເຂົ້າໄປໜ່ວຍ 7 ໜ່ວຍ 8 ກ່ອນ ເປັນເຮີຮຸນໄດກ່ອນ. ມາລູກການ ລູກກາພາສາກະມຸວ່າແນວໃດບາດນີ້? ເຄືອກາ ເຄືອກາ ເຄືອກາ. ຮະ? ເຄືອກາ ເຄືອກາ ເຄືອ ເຄືອ ເຄືອກາ ເຄືອກາ ແປວ່າລູກກາ. ຂ້ອຍເພິ່ນວ່າລູກກາຄືດຽວກໍ ຂ້ອຍເພິ່ນເຄີຍວ່າ ວ່າແນວນັ້ນ ອັນນີ້ເພິ່ນ ລູກກາ ລູກກາ ເຄືອ ເຄືອກາ. ເອົ້າ ເອົາວ່າກາຄືດຽວອີກ. ກາຄືດຽວ. ເອົາ ບໍ່ວ່າແນວອື່ນບາດນີ້ ແຕ່ລູກກາ ມີແຕ່ວ່າປ່ຽນວ່າເຄືອຫາທັດ. ຈອກວ່າເນາະ ວ່າເຄີຍວ່າຢອກລູກກາ ຢອກລູກກາ. ອັນຄວາມລູກການີ້ ຄວາມກະມຸນີ້ບໍ່ມີຫວາ ຫຼືວ່າແນວໃດ? ລູກນີ້ ກະມຸ ຮະ? ກໍບອກແລ້ວ ເຄືອ ແຕ່ວ່າຂ້ອຍນີ້ຢູ່ນຳ ຄັນວ່າເຄືອນີ້ແປວ່າລູກກາເລີຍ. ເຮົາເຄີຍເນາະ ເຮົາຢູ່ປົນຄົນລາວເນາະ ມັນກໍວ່າສັບສົນ ເອົາປົນດຽວ ພາສາກະມຸແດ່ ພາສາອັນກະມຸ ວ່າລະເປັນລູກກາ ມີແຕ່ວ່າເປັນລູກກາຜູ້ດຽວ. ລຶງເນາະ ຄັນຄືສະໄໝຕະກີ້ນີ້ມີແຕ່ແບບວ່າຢູ່ນຳດຽວ ມີແຕ່ຊົນເຜົ່າທີ່ກໍຈະວ່າແຕ່ນັ້ນລະຢ່າເນາະ. ເພາະແຖວວັງວຽງເຮົາມັນຈະຄົນຫຼາຍນະ. ສ່ວນຫຼາຍຈະວ່າລາວ ອອກລາວນະ ໄປທາງເໜືອ ເອົາເໜືອ ເອົາເໜືອຈະວ່າໄປແນວມືບໍ່? ວ່າພາສາເອົາຫຼາຍ. ວ່າບາງຄົນຄືວ່າກະມຸຢູ່ບາງບ່ອນນີ້ ເຂົາເຈົ້າມາໄດ້ຍິນຢູ່ເຮົານີ້ ເພິ່ນວ່າຄົນລະແນວ ເຂົາກໍຈະວ່າ. ອໍ ມັນກໍຕ່າງເມືອງຕ່າງແຂວງເນາະ ເພາະວ່າຄືເຮົາກໍຫຼັກໆເຜົ່າແທ້ ເຂົາກໍເອີ້ນເຜົ່າຂະມຸນັ້ນເນາະ ເຜົ່າເຍີແທ້ ຍັງວ່າ ຂະມຸ ແຕ່ວ່າ ຍັງວ່າເຜົ່າຂະມຸເຜົ່າເຍີແທ້ນີ້ ວ່າແນວໃດ ວ່າຄືເຮົານີ້ວ່າ ຫຼືວ່າແນວໃດ ຄວາມຂະມຸນີ້ ຫຼືວ່າ ຕ່າງດຽວເນາະ ຕ່າງດຽວຫວາ? ແມ່ນໄທທາງເໜືອມັນບໍ່ວ່າແນວເຮົາ ແຄ່ລົງທະບາງລົງມາ ມັນຢາກຄ້າຍໆ. ອັນເຜົ່າເຍີໆນີ້ແທ້ມັນຢູ່ກະເດີລະ? ບໍ່ຮູ້ ຢາຍຊະແລ້ວບັດນີ້ ແມງໄມ້ກໍບັກຫຼາຍທຸກຄົນ. ຂະມຸພາກກາງ ແຕ່ວ່າ ຂະມຸພາກກາງ ນີ້ ຂະມຸໄທເໜືອກັບໄທເຕີວ່າບໍ່ເຂົ້າເລື່ອງ. ໂອ້ ແມງໄມ້ບັກຫຼາຍ. ຮູບແມງໄມ້ໃຫ້ມັນບິນເບິ່ງດູນີ້ ເອຈາ. ອັນນີ້ກະຖືວ່າເປັນ ພະແນກຫາບກ້າທຸກຄົນເນາະ ຈະເປັນເຈົ້າຂອງນາ ແຕ່ວ່າຫຼັງຈາກທີ່ເຂົາເຈົ້າຫຼົກເຮັດເປັນມັດແລ້ວເນາະ ກໍຈະເອົາໄປຢາຍຕາມໄຮ່ນາທີ່ບ່ອນຄາດໄວ້ແລ້ວທຸກຄົນເນາະ ເພື່ອວ່າເອົາປັກດຳໃນມື້ຕໍ່ໄປ. ຢູ່ກັບທຳມະຊາດໃນດົງດອຍໄພຣ ແສນເພີນອຸຣາ ສາຍແມ່ນ້ຳຊອງທອດຕົວຍາວໄກ ຫຼໍ່ລ້ຽງຊີ ເນາະທຸກຄົນ ອັນນີ້ຖືວ່າກະເພິ່ນຖືຍະເຖົ້າເນາະ ຍະເຖົ້າ ຫຼືວ່າແມ່ເຖົ້າ ຫຼົກຢູ່ຄີບຄັນ ບ່ອນທີ່ດິນລົ້ມເນາະ ເວລາຫຼົກມັນຈະຕິດຄືແບບນີ້ນີ້ແຫຼະທຸກຄົນເນາະ ຕິດແບບນີ້ ເພາະວ່າຢູ່ຄີບຄັນຄີບເມືອງນີ້ມັນດິນອ່ອນ ເວລາຫຼົກມັນຕິດອອກມາພ້ອມຄືແນວນີ້ເນາະ. ເຂົາຊື້ແຮງງານອັນຜູ້ເຖົ້າເຕັມທີ່ມື້ນີ້. ຈັກປີແລ້ວແມ່ເຖົ້າເຈົ້າ ອາຍຸ? ຈັກປີ ຫຼາຍປີ ຫັ້ນວ່າຟັງແດ່. ມີຮອດ 80 90 ລະເນາະ 90 ປີ ທຸກຄົນ ຈະໄປຮອດ 80 ປາຍ 90 ລະ. ຕະກີ້ຫັ້ນແມ່ເຖົ້າເຮັດແຕ່ໄຮ່ເນາະ ຕະກີ້ເຄີຍເຮັດໄຮ່ບໍ່ເຈົ້າ? ລະມາເຮັດນານີ້ລຶ້ງຢູ່ຫວາ ບໍ່ລຶ້ງຫວາ? ລຶ້ງຢູ່ຫວາ? ເຮັດໄຮ່ກັບເຮັດນາ ເຮັດອັນໃດຄັກກ່ອນເຈົ້າວ່າ? ຄັກແນວໜຶ່ງ ເຮັດໄຮ່ນະ ຄັກແນວໃດ ຄັກແນວໜຶ່ງ. ໂອ້ ມີເຄື່ອງປູກ. ໝາກແຕງ ໝາກແຕງ ສາລີ ລະກະອັນໃດແດ່? ໝາກໝູກໍປູກໄດ້ ຕະກີ້ນະ ຟ້າຫາວັນເຮົາກໍປູກໝາກໝູໄດ້ຕະກີ້. ມີບໍ່ ປູກຄືກັນບໍ່? ບໍ່ປູກຫວາ? ເຮົາຕະກີ້ເຮັດໄຮ່ຢູ່ກະຊິອັນ ຖ້າປູກແດ່ ປູກໝາກໝູນຳໄຮ່ແດ່. ຄັນຢູ່ໄຮ່ຄັກໜ້ອຍໜຶ່ງ ເພາະວ່າລົມມັນເຢັນເນາະ ມັນຢູ່ພູແມ່ນບໍ່ແມ່ເຖົ້າ? ຢູ່ນານີ້ມັນບໍ່ຄັກເລີຍເດ້ແມ່ເຖົ້າ ມັນໄດ້ຫຼາຍແນວໂພດຫວາ ເຮັດຫຼາຍແນວເນາະ. ຫວ່ານ ຫວ່ານແລ້ວຍັງໄປໂລກ ໂລກໄປດຳຢູ່ເນາະ ຫຼາຍແນວເນາະ ຄືເຂົາໃຫ້ສັກລະແລ້ວ ມີແຕ່ວ່າໄປອັນເນາະ ຖ້າເປັນເຂົາໃຫ້ສັກລະກັບດົນໆກໍຫຍ້າຂຶ້ນ ແລ້ວກໍໄປເສຍຫຍ້າ ແລ້ວກໍແລ້ວທຸກຄົນເນາະ. ບໍ່ຄືນານີ້ມີຫຼາຍຂັ້ນຕອນ ແລ້ວກໍໃກ້ສຳເລັດແລ້ວທຸກຄົນ. ອັນນີ້ໄລ່ໜູກັນນີ້ ໂອ້ ແລ້ວ ກັນນີ້ ກັນນີ້ ເອົາ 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 ໂຕໜູ ໂຕໜູທຸກຄົນເນາະ. ໜູມາລີອັນ ມາກິນເຂົ້າຢູ່ຕົ້ນກ້າທຸກຄົນເນາະ ຕົ້ນກ້າທີ່ວ່າຫຼັງຈາກທີ່ເຮົາຫຼົກຄອນແບບນີ້ເນາະ ຫຼົກຄອນແບບນີ້ແລ້ວກະມັນເນາະ ມັນຈະມີໜູມີອັນເດລະມາລີຢູ່ເທົ່ານີ້ ແຕ່ບາງທີກໍມີກົບໄດ້ທຸກຄົນເນາະ. ໃກ້ແລ້ວທຸກຄົນເນາະ ຖືວ່າກໍໃກ້ສຳເລັດລະ ກະຖືວ່າຜູ້ທີ່ມາຫຼົກກ້ານີ້ກໍມີປະມານວ່າ 20 ຄົນທຸກຄົນເນາະ ປະມານນີ້ເນາະ 20 ຄົນ ນັບເບິ່ງດູທຸກຄົນເນາະ. ໜຶ່ງຈະເທົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ສີຂຽວ 15 16 17 18 19 20 21 22 23 24 25 26 ເນາະ ປະມານຫົກ 27 ຄົນທຸກຄົນ. ແຕ່ວ່າກະໃກ້ໄດ້ສຳເລັດແລ້ວເນາະ ແຕ່ວ່າການຫຼົກກ້າ ເນາະທຸກຄົນ. ກະອັນນີ້ກະຖືວ່າເປັນບັນຍາກາດການຫຼົກກ້າເນາະ ຖືວ່າໃກ້ສຳເລັດແລ້ວທຸກຄົນ. ເອົາ ມື້ໜ້າຖືວ່າຈະເປັນຂັ້ນຕອນການປັກດຳເນາະທຸກຄົນ ເປັນການປັກດຳ. ປ້າຕອງຈະຖືວ່າຈະຫາເວລາ ຫຼືວ່າຫາໂອກາດເນາະ ມາເກັບພາບບັນຍາກາດ ຖືວ່າການປັກດຳນາໃຫ້ເບິ່ງທຸກຄົນເນາະ ກໍຄືຢູ່ບໍລິເວນນີ້ ກະມື້ອື່ນທຸກຄົນເນາະ ເພິ່ນຈະດຳນາ ຈະດຳເນາະ ກະລໍຕິດຕາມເບິ່ງນຳກັນທຸກຄົນ ການດຳນາຢູ່ທີ່ເມືອງວັງວຽງ ສປປ ລາວ ຢູ່ທີ່ບ້ານນາດາວທຸກຄົນ. ເອົາ ຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຂໍຂອບໃຈທຸກຄົນ.